ໂອ້ ຜູ້ນີ້ລະເອື້ອຍວ່າຕິ? ແມ່ນ. ເຈົ້າ ລະຫວ່າງເຈົ້າກັບເອື້ອຍແມ່ນໃຜງາມ? ງາມກວ່າສອງ. ວ້າຍ ໂອ້ຍ ແມ່ນຫຍັງຄືຊ່າງຕອບແທ້? ນະ ຫາກໍເຫັນຕົວຈິງ. ມື້ໜ້າຈະເຕັ້ນໃຫ້ຂ້ອຍເບິ່ງແດ່ເດີ. ມື້ອື່ນກ່ອນ. ມື້ອື່ນເດີ. ໂອ້ ມື້ອື່ນ. ຢ່າເວົ້ານຳ ໄປເຕັ້ນຢູ່ວົງດົນຕີແກ້ວສົບໄຊຫາ. ເອົາ ອັນນີ້ພີ່ນ້ອງຢູ່ໃກ້ຄົນດັງ. ດັງຢູ່ບໍ່? ດັງ. ດັງໄຟຢູ່ບໍ່? ກໍໄຟກໍຢູ່ນີ້. ໄດ້ ໄດ້. ເພາະວ່າອ້າຍຊິເບິ່ງວ່າເຈົ້າຊິນັ່ງໂຕະໃດ. ໂຕະໜ້າແຫຼະ ສຸຂ້ອຍໄປຕາເວັນເອົາ. ນີ້ຈົບແລ້ວແມ່ນບໍ່? ຮຽນຈົບແລ້ວ ຮຽນຈົບແລ້ວ ແລ້ວມາເຮັດທຸລະກິດນຳເອື້ອຍ. ຕອນນີ້ບ່າວຕຽງຄຳກຳລັງເດີນທາງໄປເມືອງໄຊບົວທອງ ບ້ານສີວິໄລ ເມືອງໄຊບົວທອງ ແຂວງຄຳມ່ວນ ພີ່ນ້ອງ. ເຊິ່ງມື້ນີ້ເພິ່ນມີງານບຸນຜ້າປ່າຢູ່ເມືອງໄຊບົວທອງ. ດຽວບ່າວຕຽງຄຳກໍຊິໄດ້ເດີນທາງໄປ ເພາະວ່າຢູ່ຈຸດນັ້ນນະ ມີວົງດົນຕີແກ້ວໂຊກໄຊເພິ່ນລົງ ພີ່ນ້ອງ. ບ່າວຕຽງກໍຕ້ອງໄດ້ເດີນທາງໄປເນາະ ພີ່ນ້ອງເນາະ. ເອົາ ສະບາຍດີທ່ານຜູ້ຊົມ ພົບກັບບ່າວຕຽງຄຳໜ້າກາຍ. ມື້ນີ້ກໍເດີນທາງອີກມື້ໜຶ່ງ ພີ່ນ້ອງ ເດີນທາງໄກສົມຄວນເລີຍ. ຈາກນີ້ໄປຫາເມືອງໄຊບົວທອງນີ້ເກືອບ 90 ກິໂລເນາະ ແຕ່ເສັ້ນທາງຊິເປັນແນວໃດກໍຕິດຕາມນຳກັນເນາະ. ດຽວກ່ອນຊິໄປ ເຮົາຊິໄປຊວນສາວນ້ອຍຄົນໜຶ່ງວ່າເພິ່ນຊິໄປໄດ້ບໍ່ ຫຼືວ່າຈັ່ງໃດ ໄປລໍເບິ່ງຄຳຕອບນຳກັນ ໄປ. ນີ້ ຕອນນີ້ກໍຈະເປັນເສັ້ນທາງ 1E ພີ່ນ້ອງ ຮອດເມືອງຍົມມະລາດ ແຂວງຄຳມ່ວນແລ້ວ ເມືອງຍົມມະລາດ. ເສັ້ນທາງເສັ້ນນີ້ກໍເພິ່ນເຮັດມາດົນພໍສົມຄວນເລີຍ ເປັນເສັ້ນທາງຫຼັກທີ່ຈະທ່ຽວເມືອເມືອງນາກາຍ ບ້ານບ່າວຕຽງຄຳນາກາຍ. ດຽວເຮົາຊິໄປແວະເບິ່ງ ບໍ່ຮູ້ວ່ານ້ອງສາວເພິ່ນຊິຢູ່ເຮືອນບໍ່ເນາະ. ດຽວຊິໄປແວະນ້ອງກິນນາລີຈັກໜ່ອຍ ຖ້າເພິ່ນຢູ່ເນາະ ຖ້າເພິ່ນບໍ່ຢູ່ເຮົາກໍຊິໄດ້ອອກເລີຍ. ຕາເວັນໃກ້ຊິຕົກດິນແລ້ວພີ່ນ້ອງ. ນີ້ ເຮົາມາຢູ່ບ້ານມະຫາໄຊ ເຮົາຕຽມທີ່ຈະເດີນທາງໄປເມືອງໄຊບົວທອງເນາະ. ດຽວອາກາດມັນໜາວໆ ດຽວມາຂາງກ້ອງກ່ອນໜ້ອຍໜຶ່ງ. ຮູ້ສຶກວ່າໜ້າກ້ອງເຮົາມັນຢາກມົວໆ ພີ່ນ້ອງ. ນີ້ ເອົາ ອັນນີ້ນ້ອງຫຍັງກ່ອນນີ້? ນ້ອງເຜິ້ງເນາະ. ໂດຍ. ນ້ອງເຜິ້ງ ເຜິ້ງຊື່ໆນີ້. ຕອດເຈັບບໍ່? ຮະ? ເຄີຍຕອດຢູ່ບໍ່? ບໍ່ເຄີຍເນາະ. ເຄີຍແຕ່ເອົາໄມ້ຕີແມ່ນບໍ່? ນ້ອງເຜິ້ງ ພີ່ນ້ອງ ເພິ່ນຂາຍຈ້າມເອັນ ຈ້າມເອັນຢູ່ບ້ານມະຫາໄຊ ເມືອງມະຫາໄຊ ແຂວງຄຳມ່ວນເນາະ. ຢູ່ໃສເຮືອນ? ຢູ່ພຸ້ນ. ໂອ້ ຜູ້ນີ້ລະເອື້ອຍວ່າຕິ? ແມ່ນ. ເຈົ້າ ລະຫວ່າງເຈົ້າກັບເອື້ອຍແມ່ນໃຜງາມ? ງາມກວ່າສອງ. ວ້າຍ ໂອ້ຍ ແມ່ນຫຍັງຄືຊ່າງຕອບແທ້? ງາມເບິດສອງ. ປາດໂທ້ ເຈົ້າເປັນເຈົ້າຂອງອັນທຸລະກິດນີ້ບໍ່? ບໍ່ ຂອງເອື້ອຍ. ໂອ້ ຂອງເອື້ອຍ. ໂຕໃດທຸລະກິດເຈົ້າ ໂຕໃດ? ໂອ້ ໂຕນີ້. ໂອ້ ຕ້ອງໄດ້ອຸດໜູນເດ້. ໂຕນີ້ເທົ່າໃດ? ສາມ. ໂຕນີ້ກໍສາມ. ແມ່ນ. ໂຕນີ້ກໍສາມ. ຂາຍຄົນກັນເອງຄືຫ້າ. ເອົາໂຕນີ້ໃຫ້ນ້ອງອີກ. ເອົາ ອຸດໜູນນ້ອງ. ອັນນີ້ຂອງນ້ອງເນາະ. ແຮງໝານເລີຍບໍ່ນີ້? ປ້າ ອ້າຍຄືເປັນຄົນໂຊກດີແທ້ ໄດ້ແຮງໝານນ້ອງອະ. ເອົາໃສ່ຖົງໃໝ່ ໃສ່ແຈ່ວພ້ອມເລີຍ. ໂອ້ ໂອ້ຍ ຄິດວ່າຈ້າມເອັນກໍຂອງນ້ອງຊະດອກ. ສາວຈ້າມເອັນ. ຮວດເລີຍ ຮວດເລີຍ ຮວດເລີຍ. ນີ້ ຂາຍໄດ້ຈັກມື້ແລ້ວລະ? ໄດ້ປະມານ 10 ປາຍມື້ແລ້ວ. ໂອ້ ນ້ອງຂາຍ 10 ປາຍມື້ແລ້ວ. ແມ່ນ. ຫາເງິນໄປເຮັດຫຍັງ? ໄປໂຮງຮຽນ. ອໍ ຫາເງິນສົ່ງຕົວເອງຮຽນ. ໂອ້ ຄ່າໃຊ້ຈ່າຍຫຼາຍບໍ່ຢູ່ໂຮງຮຽນ? ຮະ? ຫຼາຍ. ປານນີ້ກໍໄດ້ຫຼາຍ. ມີຫຍັງແດ່? ຊື້ປຶ້ມ ຊື້ເກີບ ຊື້ສິ້ນ ຊື້ເສື້ອ. ແມ່ນ. ທີ່ສຳຄັນຊື້ບັດເຕີມເງິນນະ. ລວມໆເປັນເທົ່າໃດ? 30. 30 ພັນ. ໂອ້ຍ 30 ພັນເງິນ ພີ່ນ້ອງເອີຍ. ນ້ອງເຜິ້ງ ຊື່ແທ້ຈັ່ງໃດ? ເຜິ້ງ. ຮະ? ນ້ຳເຜິ້ງກໍໄດ້. ນ້ຳເຜິ້ງ. ໂດຍ. ອໍ ໂຕເຜິ້ງມີບໍ່? ແມ່ເຜິ້ງໄດ້ຢູ່ໃສ? 30 ພັນເນາະ. ດຽວຈ່າຍເງິນນ້ອງກ່ອນພີ່ນ້ອງ. ເອົາ ບໍ່ຕ້ອງທອນເດີ. ຂອບໃຈເດີ. ໂດຍ ເອົາ ຂໍໃຫ້ໝັ້ນໆເຮັງໆ ຜູ້ໃດກາຍໄປກາຍມາກະມາອຸດໜູນແດ່ເດີ. ເອົາ ເອີ້ນແຂກແດ່ ເອີ້ນແຂກແດ່ ຜູ້ໃດກາຍໄປກາຍມາກະມາຊື້ຊ່ອຍນ້ອງແດ່ ວ່າບໍ່? ມາຊື້ຊ່ອຍແດ່ເດີ. ເທົ່ານີ້ ເທົ່ານີ້. ໂອ້ຍ ມາຊື້ຊ່ອຍແດ່ເດີວ່າ. ເອົາ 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 ຜູ້ບ່າວມາຊື້ຊ່ອຍແດ່. ຜູ້ບ່າວຊື້ໄດ້ບໍ່? ໄດ້. ຜູ້ເຖົ້າເດ? ໄດ້. ເຖົ້າສ່ຳອ້າຍຊື້ໄດ້ບໍ່? ໄດ້. ລະຫວ່າງຜູ້ເຖົ້າກັບຜູ້ບ່າວ ໃຫ້ຜູ້ໃດຊື້? ໃຫ້ຊື້ເບີ 2. ໂອ້ຍເນາະ ເອົາ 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 ເອົາໃຈເບິດສູ່ຄູ່ສູ່ຄົນ. ເອົາ ຂໍໃຫ້ເຮັງໆໝັ້ນໆ ລ່ຳໆລວຍໆ ຄຳໆຄູນໆເນາະ. ນ້ອງເພິ່ນກະມາຂາຍຈ້າມເອັນ ພີ່ນ້ອງເອີຍ ຊ່ອຍເອື້ອຍເພິ່ນ ແລ້ວກະສົ່ງຕົວເອງຮຽນນຳເນາະ. ໂອ້ ເປັນຄົນຮູ້ຫຼາຍ ຖືວ່າເປັນນັກຮຽນຜູ້ໜຶ່ງທີ່ຂະຫຍັນທຳມາຫາກິນ ແລ້ວກະສ້າງອະນາຄົດເພື່ອຕົວເອງເນາະ ພີ່ນ້ອງເນາະ. ກະຊົມເຊີຍນ້ອງຫຼາຍໆ. ເອົາ ນີ້ເອື້ອຍເພິ່ນກະຕິດຕາມ ບັດນີ້ນ້ອງກໍຕ້ອງໄປຕິດຕາມເພຈຕຽງຄຳນາກາຍເດີ. ເອົາ ໂອເຄ ອ້າຍໄປກ່ອນນະ ບາຍບາຍ. ໂດຍ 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 ເອົາ ອຸດໜູນນ້ອງເພິ່ນ ພີ່ນ້ອງ. ໄປ ດຽວເຮົາເດີນທາງຕໍ່ ເສັ້ນທາງເຮົາຍັງຍາວໄກຊະເຫຼືອເກີນ. ອູ້ຍ ດີໃຈນຳພີ່ນ້ອງຊາວເມືອງມະຫາໄຊທີ່ມີຖະໜົນຫົນທາງທ່ຽວສະບາຍແລ້ວ. ບັດນີ້ນ້ອງເພິ່ງເພິ່ນວ່າ ໄປໂຮງຮຽນແຕ່ກ່ອນນີ້ 30 ນາທີ ດຽວນີ້ 5 ນາທີ ຕື່ນສວຍໄດ້ແລ້ວເພິ່ນວ່າ. ໂອ້ ງາມຫຼາຍ ງາມຫຼາຍ. ໄປ ດຽວເຮົາເດີນທາງ. ໂອ້ຍ ລົດມາແລ້ວ ລົດມາແລ້ວ ລົດໃຫຍ່ມາແລ້ວ. ອັນນີ້ ລົດຂົນປູນຂົນຊີເມັນ ພີ່ນ້ອງເອີຍ. ໂອ້ຍ ຫຼາຍແຮງ. ເບິ່ງນ້ອງເພິ່ນຂາຍເຄື່ອງເນາະ. ດຽວເຮົາໄປຮັບບ່າວມຸກກ່ອນ ພີ່ນ້ອງ ໄປຮັບບ່າວມຸກບ້ານນາ. ໄປ ດຽວເຮົາອອກເດີນທາງໄປຕໍ່. ກະແວະຊ້າຍແວະຂວາເພື່ອຊິຮອດເນາະ. ຖ້າເບິ່ງວ່າເຮົາຊິຮອດພຸ້ນ ເຮົາຊິຮອດໄຊບົວທອງປະມານຈັກໂມງ. ແຕ່ເສັ້ນທາງມັນກະສະດວກສະບາຍແລ້ວພີ່ນ້ອງ. ແຕ່ນີ້ໄປກະບໍ່ໄກປານໃດເນາະ ປະມານ 50 ຫຼັກ 60 ຫຼັກ ກະປະມານຊົ່ວໂມງ ໜ້າຈະຊົ່ວໂມງໜຶ່ງກະຮອດແລ້ວເນາະ. ເສັ້ນທາງສະບາຍຂະໜາດເລີຍ. ເພິ່ນເທຄອນກຣີດຕັ້ງແຕ່ບ້ານໂພນສະອາດຈົນມາຮອດບ້ານມະຫາໄຊເນາະ. ລວມໆກະປະມານຢູ່ 9 ຫຼັກ 10 ຫຼັກ ປະມານນີ້ແຫຼະ ທີ່ເພິ່ນເທຄອນກຣີດ. ຢູ່ຈຸດນີ້ນີ້ກະຊິມີໂຮງງານຊີເມັນ SCG ເຊິ່ງເປັນໂຮງງານ ຫຼືວ່າເຊິ່ງເປັນທຸລະກິດຂອງພີ່ນ້ອງຄົນໄທເນາະ ທີ່ມາລົງທຶນຢູ່ໃນເມືອງມະຫາໄຊ ແຂວງຄຳມ່ວນຂອງພວກເຮົາ. ກະຖືວ່າສຸດຍອດແລ້ວເນາະ ພີ່ນ້ອງເນາະ. ນີ້ກະເປັນທຶນສົມທົບກັນ ທາງລັດຖະບານ ແລະກະທາງ ໜ້າຈະເປັນບໍລິສັດ SCG ທີ່ເພິ່ນຊ່ອຍກັນສົມທົບໃນການສ້າງເສັ້ນທາງດັ່ງກ່າວນີ້ຈົນສຳເລັດເນາະ. ກະດີໃຈນຳພີ່ນ້ອງຊາວເມືອງມະຫາໄຊຫຼາຍໆ. ຊິຮອດແລ້ວ ນີ້ຂົວນ້ຳເຊບັ້ງໄຟ ຂົວນ້ຳເຊບັ້ງໄຟ ເປັນຂົວທີ່ໃຫຍ່ອີກຂົວໜຶ່ງເດ້ ພີ່ນ້ອງເອີຍ. ຂ້າມໄປນີ້ກໍຈະເປັນບ້ານໂພວາ ບ້ານໂພວາ ເມືອງມະຫາໄຊ. ເພິ່ນເປັນສະຖານທີ່ທີ່ເພິ່ນຈັດງານບຸນຊ່ວງເຮືອຕະຫຼອດເນາະ. ບ່າວມຸກຢູ່ໃສເນາະ ບ່າວມຸກເນາະ. ແວະຊ້າຍ ແວະຊ້າຍ ແວະຊ້າຍກ່ອນ. ນີ້ມາແລ້ວ ມາແລ້ວ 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 ບ່າວມຸກມາແລ້ວພີ່ນ້ອງ. ດຽວລໍຖ້າບ່າວມຸກມາແບບນີ້ ຄົນດຽວເດ້ ໄປຄົນດຽວມາ. ສຳບາຍດີ. ສຳບາຍດີ ສຳບາຍດີ. ໂອ້ຍ ໄປແວະຜູ້ສາວຈ້ຳເອັນໜ້ອຍໜຶ່ງ ຢູ່ສົ້ນຂົວເບື້ອງນັ້ນ ເລີຍຊື້ຈ້ຳເອັນ. ຈັກຊິຕ້ອນໃຜບາດນີ້ ໄປຕ້ອນສາວອັນໄຊບົວທອງບໍ່ເນາະ. ມື້ນີ້ໄດ້ຜູ້ບ່າວໄປນຳຄົນໜຶ່ງພີ່ນ້ອງ. ດຽວເຮົາອອກເດີນທາງໄປ. ແຕ່ນີ້ໄປນີ້ຮອດບໍ່ 50 ຫຼັກນີ້? ບໍ່ຮອດ ບໍ່ຮອດບໍ່? ຮອດໄຊບົວທອງໄດ໋ ປະມານ 30 ປາຍລະ 30 ປາຍ. ໂອ້ຍ ແລ່ນແປັບດຽວ. ຕົວນີ້ໄປປະນາມກໍ 16 ລະ. ເອົາ ດຽວໄປແວະເບິ່ງສາວປະນາມເນາະ ຈັກໜ້ອຍ. ໂອ້ຍ ບ່າວຕຽງພາແວະຫາຜູ້ສາວພີ່ນ້ອງ. ສາວບ້ານຄູນຄຳຍັງຈຳທຸກຢ່າງ ເຄີຍເຈັບກະຊ່າງ ບໍ່ໄດ້ຫວັງດຶງອ້າຍກັບຫຼັງ. ຫາເຫັນຕົວຈິງ. ໂອ້ ມື້ອື່ນ ກຳລັງນັດດຽວໄປ ໄປ ບໍ່ ມື້ນີ້ກໍໄປ ມື້ນີ້ກໍເງິນກໍໝົດແລ້ວ ໄປມື້ອື່ນ. ໂອ້ຍ ມານັດດຽວໄປບຸນບໍ່ນີ້? ໄປມື້ໃດ? ໄປມື້ໃດ? ມື້ອື່ນ. ໂອ້ຍ ອັນນີ້ເດ້ສາໝູ່ບໍ່ອັນນີ້? ຊວນດຽວຄັກແນ່ແລ້ວບໍ່? ແມ່ນ. ສາວກະວະບໍ່ນີ້? ອ້າຍມາແຕ່ເທື່ອຄືບໍ່ເຫັນສາວກະວະ? ອ້າຍມານອນນີ້ເປັນແປດຄືນ ເກົ້າຄືນພຸ້ນ. ເຂົາຢູ່ຮ້ານເຮົາໝົດ. ແມ່ນເນາະ ຜູ້ສາວມາເຕັມຢູ່ນີ້ເບິດເລີຍ. ແປດຄືນ ເກົ້າຄືນນີ້ດອກແມ່. ເອົາເຮືອນແມ່ເຖົ້າອັນນັ້ນດິ. ບໍ່ແມ່ນ ບໍ່ມາໃຫຍ່ ອາຕຸງເປັນເຕັນຣາມນຳແບະມາ ມາບຸງ. ມາຊື້ອີ່ຫຍັງແນ່ອັນນີ້? ສາມາ ຊື້ທ່ອນ ຊື້ທ່ອນ ມາອີກແລ້ວ ຄືມາຫຼາຍແທ້. ເອົານັ້ນໄປບຸນເນາະ. ອັນນີ້ເດ້. ໂອ້ ມາຫາຫົວໜ້າທີມງານແລ້ວເບິ່ງນີ້. ເຕີ ເຕີ ແມ່ນບໍ່ສາວໃຫຍ່? ແມ່ນແຫຼະ ເຈົ້າເປັນຫົວໜ້າ ຫົວໜ້າທີມງານແລ້ວເບິ່ງນີ້. ຫົວໜ້າແກັງ ເຖົ້າກວ່າໝູ່ເດ້ ເຖົ້າກວ່າໝູ່ເດ້ ເຂົາລຸ້ນນ້ອງ. ເອີ ເຄີຍເຫັນອ້າຍຢູ່ບໍ່? ກ່ຽວແລ້ວລະບໍ່ສາ? ເບິ່ງຄລິບເຈົ້າຕະຫຼອດ ເບິ່ງຄລິບອ້າຍຕະຫຼອດ ອ້າຍກໍ FC ເຈົ້າ. ເຮົາກໍ FC ເຈົ້າ. ເອີ ຈັບມື FC ກັນ. ໂອ້ໂຫ ເປັນສັນຍາ ໄດ້ການ ເປັນ FC ກັນເລີຍເດ້. ໄດ້ການ ໄດ້ການ ເບິ່ງຄລິບເຈົ້າຕະຫຼອດເລີຍ. ເອີ ຕອນອ້າຍມາບ້ານເຈົ້າກໍເບິ່ງຢູ່ຫວາ? ເອີ ອ້າຍວ່າຢູ່ ອັນສາວໃຫຍ່ຄົນງາມໆກວ່າໝູ່ໃນໝູ່ບ້ານຢູ່ໃສນໍ ຫັ້ນລາວວ່າ. ແຕ່ກ່ອນອ້າຍເຫັນຫາເຈົ້າຕັ້ງແຕ່ຕອນເປັນຕູບໄມ້ພຸ້ນໃດ໋. ນ້ອຍໆໜຶ່ງ ນ້ອຍໆໜຶ່ງຕອນນັ້ນນະ ແຕ່ວ່າຕອນນີ້ເພິ່ນລວຍແລ້ວ ເຈ້ໃຫຍ່ເດ້ ເອີ້ນເຈ້ເດີ ເຈ້ໃຫຍ່ເດີບັດນີ້ເດີ ເຈ້ໃຫຍ່ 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 ຈົ່ງແຮງມື້ອື່ນກ່ອນ ຈົ່ງແຮງມື້ອື່ນເດີ ມື້ອື່ນອ້າຍກໍຊິຢູ່ອີກ ມື້ເຈົ້າກໍມາເນາະ ຢູ່ ອ້າຍຢູ່ນີ້ແຫຼະ ນອນເຕີບໍ່ທອງເດີ ຫົວໜ້າວົງດົນຕີເພິ່ນຈອງຫ້ອງໃຫ້ແລ້ວ ຫາໂຕະທີ່ແບບໃກ້ຜູ້ບ່າວຫຼາຍໆໃຫ້ເຮົາ ເອົາ ໂຕະໜ້າບໍ່? ເຮົາແຊັດຫາອ້າຍແກ້ວ ເຮົາບອກວ່າຫາໂຕະໃກ້ຜູ້ບ່າວ ເຮົາບອກນະ. ອໍ ບໍ່ຢາກໄດ້ໂຕະໜ້າບໍ່? ລາວຈົມໃຫ້ຢູ່ໜ້າກາຍ ໂຕະໜ້າຈະບໍ່ທັນເຂົາ ບໍ່ທັນເຂົາດອກ ຢ່າ ຫຼົບມຸມ ຫຼົບມຸມ ໂຕະຫຼັງກໍໄດ້ເນາະ. ເອົາ ຂຶ້ນໄປເຕັ້ນເນາະ ເຮົາແຮ່ງເດັ່ນແລ້ວວ່າຂຶ້ນໄປເຕັ້ນເນາະ. ໂອ້ໂຕ ພີ່ນ້ອງ ດຽວມາເຈີຄົນດັງນະ ຢູ່ໄກແດ່ໄດ້ບໍ່? ຜູ້ບ່າວເຈົ້າບໍ່ຮ້າຍຕິ? ບໍ່ມີ. ເອີ ແຕ່ເມຍອ້າຍບໍ່ຮ້າຍດອກ ເມຍອ້າຍຫະ. ກົດແລ້ວບໍ່ນີ້? ເອີ ບໍ່ ເອີ ກົດໃໝ່. ເອີ ເອົາ ວ່ານີ້ພີ່ນ້ອງຢູ່ໃກ້ຄົນດັງ ດັງຢູ່ບໍ່? ດັງໄຟຢູ່ບໍ່? ກໍໄຟກໍຢູ່ນີ້ ໂອ້ຍ ຕາຍແລ້ວ ດັງອີ່ຫຼີ. ນີ້ ອ້າຍຖາມແດ່ ຕອນອ້າຍຈອດລົດປຶບນີ້ ຄິດຢູ່ບໍ່ວ່າຜູ້ໃດເນາະ? ຄິດຢູ່ ເອີ ໃຜເດ້ ຄືຫຼໍ່ແທ້. ເອີ ອາລົມແຟນນັ້ນນະ ໂອ້ ວ່າ ໃຜເດ້ ຄືຫຼໍ່ແທ້ ຄືຫຼໍ່ແທ້ວ່າ ມາຕອນແລງ. ມື້ອື່ນດຽວຈັ່ງເຮັດຄອນເທັນກັບນ້ອງເພິ່ນຕື່ມເນາະ ເຮັດກັບອ້າຍເດີ ຂໍເຂົ້າກ້ອງນ້ອງເດີ. ຂະໜາດຫາຄອນເທັນຫາເຮົາໂລດ ຫາຄອນເທັນບໍ່ໄດ້ຍາກເດ້ ເອີ ເຮັດປຸບຄອນເທັນອອກປັບແລ້ວເນາະ ຕີລັງກາສາມຕະຫຼົບ ນົບ 3 ບາດ 8 ບາດ 9 ບາດ 10 ບາດ 11 12 ພຸ້ນແຫຼ້ວ. ຄັ້ງແລກຊິໄປໄຊບົວທອງ ເຮົາບໍ່ເຄີຍໄປໄຊບົວທອງຈັກເທື່ອ. ໂອ້ ແທ້ ເຮົາບໍ່ເຄີຍໄປຈັກເທື່ອ ຄັ້ງແລກ. ນີ້ນະ ອ້າຍມັກຄລິບເຈົ້າໄປເຕັ້ນອັນນີ້ນະ ອັນຢູ່ເທິງຂົວນະ. ໂອ້ຍ ຢູ່ນະ ຂົວໂຕໃດ? ຂົວນັ້ນ ໂຕໃດວະ? ຢູ່ນັ້ນ ຢູ່ສວນບານເດ້. ເອີ ອ້າຍຄິດໃນໃຈອ້າຍວ່າ ບ້າເນາະ ຢູ່ທາງຫຼັງເພິ່ນແຫຼະ ເອົາເພິ່ນລົງກັນເດ້ເນາະ ມັນຄືຄັກແທ້ວ່າ. ນີ້ແຫຼະ ບໍ່ມີເວລາເຮັດຄລິບເນີ້ຍ ແພັກເຄື່ອງແຕ່ເຊົ້າຈົນຄ່ຳ. ເພິ່ນໄດ້ຂາຍດີເນາະຊ່ວງນີ້ເນາະ. ກໍພໍໄດ້ຂາຍ ມັນໜາວເລີຍເດ້. ສ່ວນຫຼາຍລູກຄ້ານ້ອງຢູ່ໃນບໍລິເວນບ້ານ ຫຼືວ່າອ້ອມແອ້ມບ້ານ ຫຼືວ່າຕ່າງຖິ່ນ? ຫຼັກໆຄືໄຊບົວທອງ. ເປັນຜູ້ສາວ ສາວໄຊບົວທອງ ໄປຫາ FC ສາວຜູ້ບ່າວມາຫຼາຍ. ເອີ ສ່ວນຫຼາຍ FC ໄຊບົວທອງນະ ມື້ອື່ນ ເຂົາມາຮ້ານເລີຍບໍ່? F2 FC ເຂົາເຈົ້າມາ F2 FC ຢູ່ໃສເຮືອນແທ້ໆ? ເຮືອນເຮົາຢູ່ໃນພຸ້ນ. ເອີ ແລ້ວມາຮ້ານຢູ່ນີ້ ຮ້ານຢູ່ນີ້ເຮັດແນວໃດ? ເຊົ່າ ຊື້? ເຮັດເອງ ເຮົາເອງ ເຮັດເຮົາເອງ ແລ້ວເຮັດເອງ ເງິນເຮົາເອງ. ໂອ້ ຄົນ ເອົ້າ ພີ່ນ້ອງເອີຍ ຜູ້ບ່າວ ຜູ້ໃດຢາກມາຊ່ອຍໃຊ້ເງິນນຳນ້ອງໃຫຍ່ມາ ເອີ ມາຫາເງິນຊະ. ແລ້ວສົມມຸດມື້ອື່ນອ້າຍມາເຮັດອັນຕຳບັກຫຸ່ງກິນນຳກໍໄດ້ບໍ່? ໄດ້. ໂອເຄ ໂອເຄ ເອີ້ນຜູ້ສາວ ອັນມີແຕ່ແຊັດຫາກ່ອນ ເພາະວ່າເຮົາຊິ ສ່ວນຫຼາຍຊິແພັກເຄື່ອງຫັ້ນນະ ແບບຊິມີເວລາຫຼືບໍ່ຫັ້ນນະ ແຊັດຫາ ເຈົ້າມີເຟສໃຫ້ບໍ່? ຍັງ ດຽວຊິເອົາວັອດແອັບເອົາເນາະ ໃຊ້ຢູ່ເນາະ. ໂອເຄ ໂອເຄ ດຽວຈັ່ງໃດນັດນ້ອງເພິ່ນໄປ ພີ່ນ້ອງ ດຽວເຮົາໄປວົງດົນຕີແກ້ວໂຊກໄຊຕໍ່ໄດ໋ ມື້ນີ້ໄດ້ມີນັດກັບວົງດົນຕີແກ້ວໂຊກໄຊ. ແມ່ນໆ ນີ້ກໍ FC ແກ້ວໂຊກໄຊຄືກັນ. ໃຫ້ລາວໄປກ່ອນຊະ ເຮົາໄປຕາມຫຼັງກໍໄດ້. ໂອ້ ອ້າຍກໍເບິດເງິນກ່ອນ ມື້ອື່ນກໍຕູດເຈົ້າແລ້ວ. ມື້ອື່ນຕູດນ້ອງໃຫຍ່ ມື້ອື່ນ. ໄດ້ ມື້ນີ້ຄັນໄປເຮົາຊິລ້ຽງ. ຄັນມື້ອື່ນໄປແລ້ວເຮົາຕູດ ທີມງານເຮົາໝົດລະເບິ່ງ ປະຊຸມດຽວວ່າ ເຮົາຊິໄປແນວໃດ ເຮົາຊິໄປນອນພຸ້ນ ຫຼືວ່າມາພີ້. ມື້ອື່ນເຮົາໄປ ເຂົາເວົ້າວ່າຊິໄປມື້ນີ້ເນາະ ເຂົາເວົ້າວ່າຄັນໄປມື້ນີ້ເງິນເຮົາໝົດກ່ອນນະ ເຂົາວ່າ. ເພາະວ່າເຂົາເຮັດສອງຄືນ. ໄປມື້ອື່ນໃຄແນ່ວ່າ ໝົດກະຢ່າ ມື້ອື່ນມື້ສຸດທ້າຍ. ຄັນເຮັດຄືນດຽວນີ້ນະແມ່ນບຸກແລ້ວແຫຼະເນາະ ເນາະ ເມື່ອຍກະວ່າສູ້ແລ້ວແຫຼະເນາະ ສູ້ໄຕມາກແລ້ວແຫຼະເນາະ. ໂອ້ ແກ້ວສົດໃສ ແກ້ວສົດໃສສຸດໃຈເລີຍນະ ສູ້ແຮງ. ສຸດໃຈນີ້ວົງ ຫຼືວ່າເຈົ້າຂອງວົງ ຫຼືວ່ານັກດົນຕີ ຫຼືວ່ານັກຮ້ອງ ມືກີຕາ? ເຈົ້າຂອງວົງນີ້ກໍສ່ວນໜຶ່ງ. ສ່ວນໜຶ່ງ. ວົງນີ້ກໍສ່ວນໜຶ່ງ. ສ່ວນເປັນສອງສ່ວນແລ້ວ. ດີເຈນີ້ຫຼາຍໆສ່ວນ. ຫຼາຍສ່ວນ. ໂອ້ ດີເຈໂຕ້ຍບໍ່? ຈັກດີເຈແລະດີເຈໃນວົງຫັ້ນແຫຼະ. ດີເຈໃນວົງເອົາເບິດແມ່ນບໍ່? ເອົາເບິດ. ມື້ອື່ນຊິໄປເຕັ້ນ ມື້ນີ້ຈົ່ງແຮງກໍຫາເງິນກ່ອນ. ເອົາໆ ຖ້າເບິ່ງເດີພີ່ນ້ອງ ບ່າວຕຽງຊິບໍ່ໄດ້ຈອບຖ່າຍດອກ ຊິຕັ້ງໄປຖ່າຍ ໃຫ້ເພິ່ນເຕັ້ນໃສ່ໜ້າກ້ອງເຮົາໂລດເນາະ. ໂອ້ຍ ໄດ້ ບໍ່ຍາກເລື່ອງເຕັ້ນນີ້ ກັບທີມງານເດີ. ໂອເຄ ຈັດເປັນທີມງານເລີຍ. ເສຍດາຍເຈົ້າມາຄ່ຳ ເຂົ້າມາຕອນງ່າຍນີ້ ລູກຄ້າເຮົາເຂົາຊິມາຊື້ເຄື່ອງນີ້ ມີແຕ່ ປະມານຈັກໂມງນ້ອງ? ມັນກະເວົ້າບໍ່ໄດ້ເນາະ ປະມານ ລູກຄ້າເຂົາເຈົ້າມາຫັ້ນນະ. ປະມານວ່າ 1 ໂມງ 2 ໂມງ. 1 ໂມງ 2 ໂມງ. ໂອເຄ ໂອເຄ ຢູ່ ດຽວເຮົາຢູ່ ບາງເທື່ອເຮົາກໍຊິໄປທ່ຽວທາດດຳເນາະ ມື້ອື່ນ ຝາກຕິດຕາມຕໍ່ເດີພີ່ນ້ອງເດີ ທາດດຳ. ມີນ້ອງຊາຍຜູ້ໜຶ່ງເພິ່ນວ່າ ເພິ່ນຊິພາໄປເບິ່ງທາດດຳເນາະ ເພາະວ່າມັນມີຫຼາຍຈຸດອີ່ຫຼີທີ່ເປັນຈຸດທ່ອງທ່ຽວຂອງເມືອງໄຊບົວທອງ ພີ່ນ້ອງເອີຍ. ຈັ່ງໃດກໍຝາກຕິດຕາມນຳກັນ. ໄປ ດຽວນີ້ອ້າຍໄປກ່ອນເດີ. ໂດຍ. ໂອເຄ ໄປກ່ອນ ບາຍບາຍ ບາຍບາຍ. ມື້ອື່ນເຈີກັນ ມື້ອື່ນເຈີກັນ. ຄັ້ງແລກໄປໄຊບົວທອງກັນ. ມານີ້ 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 ມານີ້. ໂອ້ຍ ເບິດທາງບາດນີ້. ເອົ້າ ເບິດທາງໄປ ລັດໄວ້. ເອົ້າ ສ່ຳອຸດຫູໜູໄວ້ບາດນີ້. ວາງແຜນໄດ້ວ່າຈັ່ງໃດນີ້? ເອົາ ມື້ອື່ນວ່າຊິໄປແຕ່ 5 ໂມງ ເພາະວ່າເພື່ອຮອດພຸ້ນ. ດຽວໆ 5 ໂມງນີ້ເຂົາບໍ່ທັນໄດ້ເປີດວົງສ່ຳໃດ. ເອົາ ເຮົາໄປຈອງໂຕະຊື່ໆ. ໄປຈອງໂຕະ. ແມ່ນໆ. ນັດອ້າຍແດ່ເດີ ໄປຈອງໂຕະເດີ. ໄດ້ ໄດ້. ເພາະວ່າອ້າຍຊິເບິ່ງວ່າເຈົ້າຊິນັ່ງໂຕະໃດ. ໂຕະໜ້າແຫຼະ ສຸຂ້ອຍໄປແຕ່ເວັນເອົາ. ອັນນີ້ຈົບແລ້ວແມ່ນບໍ່? ຮຽນຈົບແລ້ວ ຮຽນຈົບແລ້ວ ແລ້ວມາເຮັດທຸລະກິດນຳເອື້ອຍ. ໂອ້ ມື້ນີ້ຈົ່ງແຮງໄວ້ເນາະ ຈົ່ງເງິນນຳອີກ. ປະຢັດ ປະຢັດ. ຄຶດຊື່ໆ ເງິນກໍເບິດແລ້ວແມ່ນບໍ່? ແມ່ນ. ມັນໄປນຳອາກາດເບິດແລ້ວເນາະ. ເບິດ ພີ່ນ້ອງເອີຍ ເພິ່ນບໍ່ມີທາງໄປ ທາງນັ້ນກໍໄຟ ທາງນີ້ບ່າວຕຽງຕັນ ທາງພຸ້ນກໍຮົ້ວຕັນ ລຽບຮ້ອຍ. ເອົາ ຄັນຜູ້ໃດຢາກຊື້ເຄື່ອງມາຮ້ານໃດ? ຮ້ານໃຫຍ່ຂາຍຖືກ. ຮ້ານໃຫຍ່ຂາຍຖືກ. ມື້ອື່ນດຽວຊິມາອຸດໜູນ ຊິມາອຸດໜູນ ກກນ ມີຢູ່ເນາະ? ມີ ມີ. ໂອເຄ ໄປກັນເດີ. ໂດຍ ຊິໄປວົງດົນຕີແກ້ວໂຊກໄຊໄດ໋ ອັນນີ້ກໍໄດ້. ໂດຍ ໄປຈອງໂຕະໂລດ. ອ້າຍຊິໄປເຕັ້ນກ່ອນມື້ນີ້ ແຮງອ້າຍຕຽມມາສອງມື້ ແຕ່ເງິນອ້າຍບໍ່ໄດ້ຖືດອກ ອາໄສຕູດສາວກາວະ ອາໄສຕູດສາວກາວະ ສາວປ່າໜາມ ແລ້ວກໍສາວໄຊບົວທອງ ສາວສີວິໄລ ໃຫ້ອ້າຍຕຽງຄຳຕູດແດ່ເດີ. ເດ້ ຮອດໄຊບົວທອງແລ້ວ ມາແຕ່ບ້ານເລີ ມາແຕ່ບ້ານນາບໍ່. ຮະ? ຍົມມະລາດ. ປາດໂທ້ ມາແຕ່ຍົມມະລາດພຸ້ນນະ. ແມ່ນມາເບິດສາມເອື້ອຍນ້ອງເລີຍບໍ່? ບໍ່ ພໍ່ຢູ່ໂພນນາດີ ປ່າໜາມນີ້. ໂອ້ ຢູ່ໂພນນາດີ ອໍ ຢູ່ໂພນນາດີນີ້. ແມ່ນ. ມາເຈີ ເອົາ ຂອບໃຈຫຼາຍໆທີ່ທັກທາຍເດີ. ເອົາ ມາຮອດບ້ານສີວິໄລ ເມືອງໄຊບົວທອງ ແຂວງຄຳມ່ວນ ພີ່ນ້ອງນີ້ ມາຮອດເປັນທີ່ຮຽບຮ້ອຍ. ຮະ ເອົາ ສະບາຍດີ ອີກຄັ້ງໜຶ່ງ ບ່າວມຸກ. ໂອ້ ຜູ້ສາວມາຫຼາຍແທ້ ບ່າວມຸກ. ນີ້ໆ ດຽວໆ ມາຖາມແດ່ ມາແຕ່ຊິເລີນແດ່ນີ້. ຮະ ມາແຕ່ໃສແດ່? ບອກອ້າຍແດ່ດູ ຕິດຕາມເພຈອ້າຍຢູ່ບໍ່? ຕິດຕາມເພຈອ້າຍຢູ່ບໍ່? ເພຈຕຽງຄຳນາກາຍ. ໂອ້ຍ ເປັນຄົນຕິດຕາມໃໝ່ເດີ. ມາແຕ່ໃສນີ້ ຜູ້ສາວບ້ານໃດ? ຮະ ໂອ້ຍ ຊິອາຍ ອາຍຫຍັງກະດອກແທ້. ໂອ້ຍ ອາຍ ໂອ້ຍ ໂອ້ຍ ຜູ້ສາວກໍໄດ້. ໂອ້ ເອົາ ຍັງຢູ່ພີ້ອີກ ພີ້ ເອົາ ຕຳໝົດຜູ້ບ່າວບາດນີ້ ເອົາ. ໂອ້ຍ ອັນນີ້ກອງເລີຍນີ້ ຂັ້ນກອງເລີຍນີ້ເນາະ ຍັງປົບ. ປາດໂທ້ ຊິປົບອີ່ຫຍັງ ແຮງປົບແຮງໄລ່ເດ້. ໂອ້ ສາວຫຼາຍອີ່ຫຼີບ້ານນີ້ພີ່ນ້ອງ. ສຳບາຍດີ. ໂອ້ ຕຽມສັດໝາກໂປ່ງບໍ່ນີ້? ເຈົ້ານີ້ຊິສັດນະ ບໍ່ ໃຫ້ເອື້ອຍເຈົ້າຕິສັດ. ໃສເອື້ອຍເຈົ້າ? ຜູ້ໃດ? ຜູ້ນີ້ສັດ. ໂອ້ ຄືແມ່ນແທ້. ໂອ້ ບໍ່ທ້ວງ ບໍ່ຟ້າວທ້ວງ. ໂອ້ ຂ້ອຍບອກແລ້ວ ຄັນຂ້ອຍຢູ່ໃກ້ແລ້ວຕື່ນເຕັ້ນໂລດ. ແຖມໃຫ້ຜູ້ສາວອີກສອງດອກ. ເປັນເຈົ້າຂອງເພິ່ນສັດຖືກໜ່ວຍທຳອິດນີ້ກັ້ນໃຈແລ້ວເດ້ ແມ່ນບໍ່? ໂອ້ຍ ເອົາ ດຽວເຂົ້າໄປເລາະເບິ່ງໃນງານບຸນພີ່ນ້ອງ. ກະອັນນີ້ຄືບ້ານສີວິໄລແນ່ພີ່ນ້ອງ ບ້ານສີວິໄລ ບ້ານສີວິໄລ ເມືອງໄຊບົວທອງເນາະ. ກະມາຫຼາຍເທື່ອແລ້ວແຫຼະພີ່ນ້ອງເອີຍ ມາຫຼາຍເທື່ອລະ. ສະບາຍດີ. ໜ່ວຍງານຮັກສາຄວາມປອດໄພຂອງບ້ານພີ່ນ້ອງ ແລ້ວເພິ່ນກະຮັກສາຄວາມສະຫງົບຢູ່ພາຍໃນງານເນາະ. ຖືວ່າທຸກງານນີ້ກະຊິມີເພິ່ນນີ້ແຫຼະ ຖ້າບໍ່ມີໜ່ວຍງານນີ້ກະບໍ່ໄດ້ເນາະພີ່ນ້ອງເນາະ. ເພິ່ນຮັກສາຄວາມສະຫງົບພາຍໃນ. ໄປ ດຽວຕາມຫາຜູ້ສາວອີກ ເພິ່ນປົບໄປລະເມື່ອກີ້ນີ້ ຈັກໄປໃສເບິດລະພີ່ນ້ອງ. ເລາະເບິ່ງງານບຸນ. ອໍ ນີ້ເພິ່ນມາຂາຍ. ໂອ້ ມີໝາກກະເດືອຍຂາຍອີກເລີຍ ນີ້ເຫັນບໍ່? ໂອ້ ອັນນີ້ຄືສິນຄ້າຈາກສວນເດ້ນີ້ເດ້ ໝາກກະເດືອຍ ໝາກກະເດືອຍ ເຂົ້າຫຼາມເຜົາ. ເຂົ້າຫຼາມທັງໃຫຍ່ທັງຍາວເດ້ ເຂົ້າຫຼາມນີ້ນະ. ຜູ້ໃດຢາກກິນບ້າງເຂົ້າຫຼາມ ນັ້ນ ຢູ່ບ້ານສີວິໄລນີ້ບໍ່? ຢູ່ບ້ານຜາຫອຍນ້ອງນະ. ຜາຫອຍ ໄປທາງໃດ? ອໍ ໃກ້ໆນີ້ບໍ່? ອໍ ໂດຍ ເອົາ ຂໍໃຫ້ໝານໆເຮັງໆເດີ. ໂດຍ ໄຊບົວທອງ ອາກາດເຢັນດີ ຜູ້ສາວກໍງາມເນາະ. ສາວຜູ້ໄທເດ້ພີ່ນ້ອງ ຢູ່ຈຸດນີ້ເດ້. ໄປ ດຽວເລາະເບິ່ງ. ໂອ້ ສະບາຍດີ ສະບາຍດີ. ໂອ້ຍ ມາເກັບພາບໄວ້ເປັນທີ່ລະລຶກເດ້. ນີ້ຂອບໃຈຫຼາຍໆເດີທີ່ທັກທາຍເດີ. FC ພີ່ນ້ອງເອີຍ ແຕ່ວ່າບຸນວັດ ຄົນມາຫຼາຍສ່ຳນີ້ນີ້ກໍຖືວ່າສຸດຍອດເດ້ພີ່ນ້ອງ. ກໍຖືວ່າສຸດຍອດແລ້ວເນາະ. ໂອ້ ສະບາຍດີ ສະບາຍດີ ສະບາຍດີ. ໂອ້ຍ ອົບອຸ່ນຮ່າງກາຍເດ້ພີ່ນ້ອງ ອົບອຸ່ນຫົວໃຈ. ເຫັນແລ້ວກໍທັກທາຍ. ເຈົ້າຂອງແບຣນບໍ່? ໂອເຄ ເອົາ ຈັ່ງໃດກໍຝາກນຳເນາະ. ຄັກຫຼາຍ ຈັກໜ້ອຍໄປເຕັ້ນນຳກັນເນາະ. ຈັກໜ້ອຍໄປເຕັ້ນນຳກັນພີ່ນ້ອງ. ຫຼໍ່ ເຈົ້າ ຂອບໃຈ ຂອບໃຈ ຂອບໃຈ. ເອົາ ຂອບໃຈເດີ ໄປກ່ອນເດີ. ໂອເຄ ນີ້ສາວແມ່ຄ້າ. ໂອ້ ເອົ້າ ແມ່ນຫຍັງຄືຂຽນ ປ້າຍນີ້ຄືຂຽນວ່າໂສດເບິດຫວາ? ໂອ້ ມີປ້າຍໂສດ. ສະບາຍດີ. ໂອ້ ໂອ້ ໄດ້ ໄດ້ ໄປຕົວແທນໜ່ວຍຄ້າຂາຍ ເຂົ້າໄປ ໄປເອົາຈັກຈອກ ໄປເອົາຈັກຈອກ. ໂອ້ ຜູ້ສາວ ດຽວຖາມແດ່ ມາແຕ່ໃສ? ຄົນບ້ານນີ້ບໍ່? ໂອ້ ມາເຕັ້ນລຳວົງແກ້ວໂຊກໄຊບໍ່? ໂອ້ຍ ເຂົ້າແນ່ນອນ ມື້ອື່ນເນາະ ຢ້ານເງິນເບິດແມ່ນບໍ່? ເອົາໄປພີ່ນ້ອງ ດຽວເຂົ້າໄປຫາອ້າຍເພິ່ນຈັກໜ້ອຍໜຶ່ງ. ໂສດເດີ. ໂອ້ຍ ເອົາ ມາເບິ່ງທາງນີ້ແດ່ພີ່ນ້ອງເອີຍ. ສະບາຍດີ ສະບາຍດີ. ໂດຍ ໂດຍ ໂດຍ. ໂອ້ ດຽວເອົາກັບເພິ່ນຈັກຈອກໜຶ່ງກ່ອນພີ່ນ້ອງເອີຍ. ເອົາ ຂອບໃຈເດີ ຂອບໃຈຫຼາຍໆ. ໃຫ້ຮັ່ງມີຄຳຄູນເດີ ລ່ຳລວຍ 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 ສຸຂະພາບແຂງແຮງ. ໄວລຸ້ນ ໄວລຸ້ນ ສະບາຍດີໄວລຸ້ນ. ໂອ້ ໄວລຸ້ນໄຊບົວທອງ ໄວລຸ້ນໄຊບົວທອງເນາະ. ໂອ້ ຄັກຫຼາຍ ຄັກຫຼາຍ. ໂອ້ ມື້ນີ້ມີວົງດົນຕີ. ມີວົງດົນຕີເດີມື້ນີ້ເດີ ພຸ້ນ ວົງດົນຕີແກ້ວໂຊກໄຊທັງນັ້ນພີ່ນ້ອງ ພຸ້ນ ວົງດົນຕີ. ເອົາ ດຽວຈັ່ງໃດກໍໃຫ້ພີ່ໃຫ້ນ້ອງເບິ່ງບັນຍາກາດງານບຸນໄປເນາະພີ່ນ້ອງເນາະ. ບາດນີ້ກໍຊິໄດ້ເອົາບັນຍາກາດຢູ່ທາງລຳວົງໃຫ້ພີ່ໃຫ້ນ້ອງປິດທ້າຍລາຍການຂອງບ່າວຕຽງຄຳນາກາຍເນາະ ສຳລັບການມາບຸນບ້ານສີວິໄລ ເມືອງໄຊບົວທອງ ແຂວງຄຳມ່ວນ. ຜູ້ສາວເອີ້ນເອົາມານຳໃຈ. ຂອບໃຈເດີລູກສາວຫຼ້າ. ແມ່ ເອີຍ ເອົາເຂົ້າຊົງຊິໃຫຍ່ເນາະຫຼ້າເນາະ. ແອວແຮງດີເມື່ອກີ້ນີ້. ແນວໃດກະສະບາຍດີພີ່ໆນ້ອງໆເບິດສູ່ຜູ້ສູ່ຄົນເດີ ຜູ້ບ່າວຜູ້ສາວ ທັງອ້າຍທັງເອື້ອຍ ທັງພໍ່ຕູ້ແມ່ຕູ້ ຜູ້ທາງພຸ້ນຍັງບໍ່ທັນໄດ້ກ້າເຂົ້າມາ. ຄັນຢາກເຫັນສະຫງ່າສະເໝີໃກ້ໆ ມີທັງອາຈານດົນຕີ. ເຈົ້າ. ສະຫງ່ານີ້ເປັນຄົນຫຼໍ່ໃກ້ເດ້ ໃກ້ໆນະເບິ່ງບໍ່ຢາກງາມປານໃດ. ຍັບເຂົ້າມາເດີ ຊິປົດແວ່ນຕາໃຫ້ເບິ່ງ. ອັນນັ້ນກໍດີໃຈ ມື້ນີ້ໄດ້ມາພໍ້ມາເຫັນພີ່ນ້ອງທາງໄຊບົວທອງ ຖືວ່າຕ້ອນຮັບເປັນຢ່າງດີ ຫຼວງຫຼາຍພາຍມາກ. ຜູ້ໃດ ບາງຄົນກໍກ່ຽວເຂົ້າແລ້ວ ກ່ຽວເຂົ້າດໍເນາະ ຍັງລໍແຟນຢູ່ ບາງຄົນບໍ່ທັນແລ້ວ ກໍໃຫ້ມີສູ່ມີແຟນນຳກັນ. ວັນນີ້ຕົວຈິງທີ່ຈິງມາຮອດ ກໍຖືວ່າບໍ່ຫຼໍ່ບໍ່ງາມປານໃດສ່ຳນີ້ລະເດີພີ່ນ້ອງເດີ. ຄັນຊິຫຼໍ່ຫຼາຍງາມຫຼາຍ ກໍຢ້ານກາຍໜ້າອາຈານດົນຕີເພິ່ນ. ເອີຍ ວັນນີ້ເອົາໄປໃຫ້ຈັກຫ້າຜົນງານເພງຊະກ່ອນ. ເຈົ້າ. ເອົ້າ ເວົ້າກັບຜູ້ສາວສັກເລັກສັກໜ້ອຍດູຊະໜ້ອຍ. ຂໍສຽງຄົນໂສດແດ່ເລີຍ. ລະວັງເດີ ຜູ້ບັງຝາເດີ. ຂອບໃຈເດີພີ່ນ້ອງເດີ ຂອບໃຈໝົດທຸກຄົນທີ່ມື້ນີ້ມາ. ຂອງດີມູນແມ່ຮັກສາໄວ້ແນ່ເດີຄຳແພງ ໄຂ່ຂາວໄຂ່ແດງ ຖະໜອມແພງເອົາໄວ້ເດີຫຼ້າ ຢ່າໃຫ້ໃຜຊິມ ເຈາະຈິ້ມຂອງເຈົ້າລະລາ ບໍ່ທັນໄດ້ ເຈົ້ານັ້ນມີຄ່າ ໄດ້ແລ້ວນາເຈົ້າບໍ່ມີຄວາມໝາຍ ຍາມເຂົາຢາກໄດ້ ເຂົາເວົ້າຫວານໃສ່ປານນ້ຳອ້ອຍ ໄດ້ສົມໃຈແລ້ວກໍປ່ອຍໃຫ້ເຈົ້າເຫງົາຫງອຍ ອາໄລຫາ ທຳອິດເວົ້າຄັກ ໄດ້ແລ້ວຊິຮັກ ບໍ່ປ່ຽນໃຈລາ ດົນໄປເຂົາກໍເບື່ອໜ່າ ມີຄວາມໝາຍທຳອິດເທົ່ານັ້ນ ພົມມະຈັນບໍ່ໄດ້ສຳຄັນ ມີຄ່າ ເຈົ້າກໍຄວນຮັກສາ ຢ່າປະລະເດີແຈ່ມຈັນ ຢ່າທຳນ້ຳບົງ ແປ້ນໂຕກາຊິກິນຄຳບູຮານ ຂອງດີຂອງເຈົ້ານັ້ນ ຮັກສາມັນຢ່າໃຫ້ມີລາຄີ. ອ້າຍນີ້ຫວັງດີ ຈຶ່ງເຕືອນສະຕິເອົາໄວ້ ອ້າຍເປັນຫ່ວງເປັນໃຍ ຢ້ານສາງໄວ້ຊິເສົ້າໂສກີ. ແມ່ນຢູ່ຂອງໃຜມັນ ບໍ່ຢາກເຫັນເຈົ້າຕົມຫຼືດີ ຢ່ານ້ຳລາຍຜູ້ຊາຍນາລີ ທ້ອງໃຫຍ່ຂຶ້ນນີ້ຕິ ເຈົ້າຊິເສຍໃຈ.